ມື້ນີ້ກໍຖືວ່າແດດແທ້ແດດວ່າ ທ່ານຜູ້ຊົມເອີຍ. ໂອ້ ພີ່ນ້ອງ ຄືຊິແຫ້ງຢູ່ ທ່ານຜູ້ຊົມເອີຍ ເຂົ້າທີ່ພວກເຮົາກ່ຽວມື້ນີ້ ທ່ານຜູ້ຊົມ. ແຕ່ເສຍດາຍ ພີ່ນ້ອງເອີຍ ເຮົາບໍ່ມີກຳລັງແຮງທີ່ຈະກ່ຽວອີກໄຮ່ຕໍ່ໄປ ພີ່ນ້ອງ ເພາະວ່າມັນແດດແຮງ ພີ່ນ້ອງ ກໍເມື່ອຍ ກະຊິໄດ້ພັກຜ່ອນ ທ່ານຜູ້ຊົມເອີຍ ລະຫຼັງຈາກນັ້ນໜ້າຈະເປັນມື້ອື່ນ ພີ່ນ້ອງເອີຍ ທີ່ເຮົາຈະໄດ້ບຸກເບີກຕໍ່. ມື້ນີ້ກະຊິໄດ້ມາມັດເຂົ້າຕອນນີ້ຕອນແລງ ພີ່ນ້ອງເອີຍ ແລ້ວກໍຂົນມາກອງໄວ້ ທ່ານຜູ້ຊົມ. ກະຍັງອີກປະມານສາມໄຮ່ ພີ່ນ້ອງເອີຍ ຍັງອີກສາມໄຮ່ລວມໆ ພີ່ນ້ອງເອີຍ. ໂຕນີ້ກະ ບ່ອນນີ້ກະເຄິ່ງໜຶ່ງ ຂ້າງນັ້ນກະເຄິ່ງໜຶ່ງ ພີ່ນ້ອງເອີຍ. ບ່ອນກາງນີ້ກໍເປັນເຂົ້າກຳລັງຖອກມາ ພີ່ນ້ອງເອີຍ ແລະທາງນັ້ນໄຮ່ໜຶ່ງ ແລ້ວກໍທາງນັ້ນອີກໄຮ່ໜຶ່ງ ຖັດຈາກນັ້ນກໍເຄິ່ງໜຶ່ງ ພີ່ນ້ອງເອີຍ. ໄປທາງນັ້ນນີ້ກຳລັງຊິສຸກ ທ່ານຜູ້ຊົມເອີຍ.